ສະບາຍດີເພື່ອນໆທຸກຄົນ, ມື້ນີ້ຂ້າພະເຈົ້າຊິມາແນະນຳກ່ຽວກັບການຕໍ່ໄຟລ໌ເອກະສານເນາະ, ຕໍ່ໄຟລ໌ ຄືວ່າມັນມີສອງໄຟລ໌ມາຕໍ່ໃສ່ກັນເນາະ. ເຊັ່ນວ່າ ຄູເອົາວຽກບ້ານໃຫ້ກຸ່ມໜຶ່ງເຮັດ ແລ້ວກໍແບ່ງກັນພິມ ລັກສະນະນີ້ເນາະ, ແລ້ວກໍເອົາໄຟລ໌ທີ່ເຮັດມານັ້ນມາຕໍ່ໃສ່ກັນເປັນໄຟລ໌ດຽວກັນ. ເທັກນິກງ່າຍໆ ຕົວນີ້ຂ້າພະເຈົ້າຊິມາແນະນຳ ຄືອັນດັບທຳອິດໃຫ້ທ່ານເຂົ້າໄປທີ່ Microsoft Word ເນາະ, ເຂົ້າໄປທີ່ Microsoft Word. ຫຼັງຈາກນັ້ນໃຫ້ໄປທີ່ Insert Insert ແລ້ວກໍມາທີ່ Object ເນາະ, ເລືອກ Text from File ເນາະ, ເລືອກໄຟລ໌ທີ່ເຮົາເກັບໄວ້ນັ້ນມາຕໍ່ໃສ່ກັນ. ກໍລະນີນີ້ຂ້າພະເຈົ້າຊິຕໍ່ໄຟລ໌ທີໜຶ່ງກັບໄຟລ໌ທີສອງຮ່ວມກັນເນາະ, Insert ເຂົ້າມາ. ຕົວນີ້ເປັນໄຟລ໌ທຳອິດນະທີ່ເຮົານຳເຂົ້າມາ. ຕໍ່ໄປແລ້ວກໍເອົາເມົາສ໌ມາວາງຢູ່ຫຼັງ ແລ້ວກໍມາເລືອກທີ່ Insert ເຊັ່ນດຽວກັນ, Insert ແລ້ວກໍມາທີ່ Object Text from File. ຕອນນີ້ຂ້າພະເຈົ້າຊິນຳໄຟລ໌ທີສອງເນາະ ເຂົ້າມາຕໍ່ໃສ່ໄຟລ໌ທີໜຶ່ງ. ເຮົາກໍຈະໄດ້ເປັນໄຟລ໌ດຽວກັນເນາະ, ກໍຄືຈາກໄຟລ໌ທີສອງກັບໄຟລ໌ທີໜຶ່ງມາຮ່ວມໃສ່ກັນ ເຮົາກໍຈະໄດ້ເປັນໄຟລ໌ດຽວກັນ. ອັນນີ້ກໍຄືຂໍ້ສະດວກເນາະ, ຄືວ່າກໍລະນີມີຫຼາຍຄົນມາພິມຊ່ອຍກັນຊີ້ນະ ແລ້ວກໍມາຕໍ່ໃສ່ກັນ ເອີ້ນວ່າເຮັດວຽກເປັນກຸ່ມເນາະ, ເຮັດວຽກເປັນກຸ່ມ ແບ່ງກັນເຮັດ ແລ້ວກໍມາຕໍ່ໃສ່ໄຟລ໌ດຽວກັນນະ ເພື່ອປຣິ້ນ ແລ້ວນຳໄປສະເໜີເນາະ. ສຳລັບເຕັກນິກນີ້ກໍເປັນເຕັກນິກງ່າຍໆ, ສຳລັບທ່ານທີ່ຍັງບໍ່ທັນຮູ້ກໍສາມາດນຳໄປເຮັດລອງເບິ່ງເນາະ. ແຕ່ວ່າທ່ານໃດທີ່ວ່າຮູ້ແລ້ວກໍບໍ່ເປັນຫຍັງ ກໍບອກຕໍ່ໄດ້ ແຊຕໍ່ໄດ້ເນາະ. ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ. ຂອບໃຈສຳລັບທ່ານທີ່ຕິດຕາມຊົມຄລິບຂອງຂ້າພະເຈົ້າເນາະ. ຂໍຂອບໃຈ.